ຕອນເຊົ້າວັນທີ 18 ພະຈິກ 2025 ຢູ່ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງເມືອງຄຳເກີດ ໄດ້ມີກອງປະຊຸມຄົບຄະນະບໍລິຫານງານສະຫະພັນກຳມະບານເມືອງຄັ້ງທີ 2 ສະໄໝທີ 8 ຂຶ້ນ, ໂດຍການເປັນປະທານຂອງສະຫາຍ ຄຳຈັນ ໄຊຍາກຸມມານ ຄະນະບໍລິຫານງານສະຫະພັນກຳມະບານແຂວງ, ປະທານສະຫະພັນກຳມະບານເມືອງຄຳເກີດ, ໃຫ້ກຽດເຂົ້າຮ່ວມໂດຍສະຫາຍ ລຳທອງ ແກ້ວລະຄອນ ກຳມະການປະຈຳພັກເມືອງ, ປະທານແນວລາວສ້າງຊາດເມືອງຄຳເກີດ, ມີບັນດາຄະນະບໍລິຫານງານສະຫະພັນກຳມະບານເມືອງ, ປະທານ, ຮອງປະທານຮາກຖານເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ ສະຫາຍ ຄຳຈັນ ໄຊຍາກຸມມານ ຄະນະບໍລິຫານງານສະຫະພັນກຳມະບານແຂວງ, ປະທານສະຫະພັນກຳມະບານເມືອງ ໄດ້ຜ່ານຮ່າງບົດສະຫຼຸບ ເຊິ່ງສະຫາຍໃຫ້ຮູ້ວ່າ ໃນໄລຍະ 1 ປີຜ່ານມາ, ອົງການກຳມະບານແຕ່ລະຂັ້ນ ໄດ້ມີຄວາມເປັນເຈົ້າການໃນການສຶກສາອົບຮົມ, ປຸກລະດົມພະນັກງານສະມາຊິກກຳມະບານ, ກຳມະກອນ ແລະ ພວກແຮງງານ ຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມຂອງລັດ, ສອງວາລະແຫ່ງຊາດ, ເປັນເຈົ້າການປະກອບສ່ວນສ້າງຂະບວນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງພັກ, ຂອງຊາດຢ່າງເປັນຂະບວນຟົດຟື້ນ ແລະ ເຮັດໜ້າທີ່ວິຊາສະເພາະຂອງຕົນສຳເລັດຫຼາຍດ້ານ. ອົງການຈັດຕັ້ງກຳມະບານແຕ່ລະຂັ້ນໄດ້ຮັບການປັບປຸງໃຫ້ມີຄວາມໜັກແໜ້ນເຂັ້ມແຂງ, ເຮັດໃຫ້ວຽກງານກຳມະບານແຕ່ລະຂົງເຂດໄດ້ຫັນໄປສູ່ລະບົບ. ເມືອງຄຳເກີດມີກຳມະບານຮາກຖານ 49 ຮາກຖານ, ສະມາຊິກກຳມະບານທັງໝົດ 1,251 ສະຫາຍ, ຍິງ 612 ສະຫາຍ. ສຳເລັດກອງປະຊຸມແລກປ່ຽນບົດຮຽນວຽກງານກຳມະບານເຈັດຕົວເມືອງ, ສຳເລັດກອງປະຊຸມທາບທາມເນື້ອໃນ ແລະ ບຸກຄະລາກອນ. ຊຸກຍູ້ສົ່ງເສີມສະມາຊິກກຳມະບານຂົງເຂດຕົນ ໄປຍົກລະດັບທິດສະດີການເມືອງການປົກຄອງ, ປະຕິບັດຄຳສັ່ງເຈົ້າແຂວງບໍລິຄຳໄຊ ວ່າດ້ວຍການເພີ່ມທະວີຄວາມເຂັ້ມງວດຕໍ່ວຽກງານສ້າງສັນຍາແຮງງານລວມໝູ່ບຸກຄົນລະຫວ່າງຜູ້ໃຊ້ແຮງງານ ແລະ ພວກແຮງງານ, ເຜີຍແຜ່ເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຂະບວນການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ສຳເລັດການປະກາດຮັບຮອງສະຫະພັນກຳມະບານເມືອງເປັນສະຫະພັນກຳມະບານຫ້າເປັນເຈົ້າ, ພ້ອມທັງປະດັບຫຼຽນກາກຳມະບານຈຳນວນ 38 ຫຼຽນ ແລະ ມອບໃບຢັ້ງຢືນຫ້າເປັນເຈົ້າໃຫ້ 49 ຮາກຖານ. ທົ່ວເມືອງມີສະມາຊິກກອງທຶນຊ່ວຍເຫຼືອເຊິ່ງກັນແລະກັນທັງໝົດ 1,562 ສະຫາຍ, ຍິງ 782 ສະຫາຍ, ສະມາຊິກກອງທຶນທະນຸເຄາະ 480 ສະຫາຍ. ໄດ້ຄຸ້ມຄອງການນຳໃຊ້ເງິນບຳລຸງ, ເງິນກອງທຶນຊ່ວຍເຫຼືອເຊິ່ງກັນແລະກັນ, ການຈັດຕັ້ງກຳມະບານແຕ່ລະຂັ້ນມີຄວາມເຂັ້ມແຂງກວ່າເກົ່າ. ສະມາຊິກກຳມະບານມີແນວຄິດອຸ່ນອຽນທຸ່ນທ່ຽງ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ມີສະຕິເຄົາລົບ ແລະ ປະຕິບັດກົດລະບຽບຂອງກຳມະບານຢ່າງເຂັ້ມງວດ. ຈາກນັ້ນ, ຜູ້ແທນກອງປະຊຸມກໍໄດ້ຜັດປ່ຽນກັນປະກອບຄຳເຫັນໃສ່ບົດສະຫຼຸບໃຫ້ມີເນື້ອໃນຄົບຖ້ວນສົມບູນ ແລະ ໃນຕອນທ້າຍຍັງໄດ້ຮັບຟັງການເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານແຂວງບໍລິຄຳໄຊ ສະໄໝທີ 8 ແລະ ມະຕິກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດ ສະໄໝທີ 9 ຕື່ມອີກ.